ໃນຍາມເຊົ້າ. ສຸມໄຟ ດັງໄຟ ຕົ້ມກາເຟ ພໍຕື່ນຈາກທີ່ນອນໝອນມຸ້ງ ຄົນເຮົາກະເລີ່ມເດີນກັນ ເລີ່ມຍ່າງກັນ ເພາະວ່າທາງມັນຍາວໄກ. ຕ່າງຄົນກໍຢາກໄປເຖິງຈຸດໝາຍ ຕ່າງຄົນກໍຢາກໄປຮອດສິ່ງຕົວເອງມຸ່ງຫວັງ ສິ່ງຕົວເອງຄາດຫວັງ. ນົກໜູປູປີກເຊັ່ນດຽວກັນ ສັດສາວາສິ່ງ ພໍຕື່ນຈາກທີ່ນອນ ກະແຜດສຽງລຳພັນຮ້ອງຂັນ ເພາະວ່າໂລກທີ່ກວ້າງໃຫຍ່ ສັດກໍຕ້ອງສົ່ງສຽງສື່ສານຫາເພື່ອນມິດ. ຄົນເຮົາກໍເຊັ່ນດຽວກັນ ຕ້ອງສື່ສານ ສົ່ງເລົ່າເວົ້າເລື່ອງລາວເຖິງເພື່ອນມິດທີ່ຕົນຮັກ ເພາະວ່າຄົນເຮົາມີຄວາມຮັກເດ້. ຄົນເຮົາມີຄວາມຮັກຢູ່ໃນໃຈ ມີເປົ້າໝາຍຊີວິດ ກໍບໍ່ຕ່າງຫຍັງກັບເຄື່ອງນຸ່ງຕຸ້ມຫໍ່ຕົວກາຍ ອອກແບບໃຫ້ມີຖົງ ມີລວດລາຍ ມີສີສັນ. ສະນັ້ນຄົນເຮົາມັນມີກິເລດ ເມື່ອມີຄວາມຮັກກະມີກິເລດ ມີສັດຕູ ມີຄູ່ແຂ່ງ. ສະນັ້ນທຸກຄົນເຮົາຕ້ອງຕະໜຶກຄິດສະເໝີວ່າ ການທີ່ເຮົາມີຄູ່ແຂ່ງ ເຮົາຈະຢຸດກັບທີ່ບໍ່ໄດ້ ເຮົາກໍຕ້ອງກ້າວຕໍ່ໄປ. ໂລກທີ່ກວ້າງໃຫຍ່ທີ່ສວຍງາມ ທາງທີ່ມີຫຼາຍເສັ້ນ ດີ້ນລົນກັນໄປ. ລາງທ່ານໂຊກດີ ການກ້າວການເດີນ ການເຮັດຫາ ກໍໄດ້ສົມຄວາມມາດປາດຖະໜາ, ບາງທ່ານກໍພາດຫວັງຜິດຫວັງ. ສະນັ້ນກະມັນຂອງຄູ່ກັນ ດິນນ້ຳລົມໄຟ ເພາະວ່າຄົນເຮົາມັນກະບໍ່ຕ່າງຫຍັງກັບຕົ້ນໄມ້ໃບຫຍ້າ ຍາມແຂງຍາມແຮງມັນກະສົດຊື່ນເບີກບານ ຍາມແກ່ໂຕໄປມັນກະໂລຍລາໂດຍການເວລາຂອງຄົນເຮົາ. ສະນັ້ນທຸກຄົນຈົ່ງຢູ່ໃນສະຕິໃນການໃຊ້ຊີວິດ ຄິດພິຈາລະນາ ເຮັດສິ່ງທີ່ດີທີ່ງາມ ໃຫ້ກັບຊາດບ້ານເມືອງ ໃຫ້ກັບເຜົ່າພັນ ໃຫ້ກັບວົງຕະກູນ ໃຫ້ກັບຄອບຄົວ. ຖ້າເຮົາມີຈຸດຢືນທີ່ເຂັ້ມແຂງ ມີເປົ້າໝາຍຊີວິດ ເຮົາຈະປະສົບຜົນສຳເລັດໄດ້ງ່າຍ. ເຮັດສ້າງສິ່ງໃດ ຜູກພັນກັບມັນ ຢ່າປະງ່າຍວາງງ່າຍ. ເຮັດສິ່ງທີ່ດີທີ່ງາມ ເຮັດສິ່ງທີ່ຖືກຕ້ອງ ໃຫ້ຢູ່ໃນສິນໃນທຳ. ຈັ່ງວ່າຄົນໃຈດີມີຄວາມສຸກບໍ່ທຸກເສົ້າ ເພາະຄົນເຮົາເມື່ອໃຈຮູ້ຢູ່ໄດ້ງ່າຍ. ງາມທີ່ໃຈຄົງທົນຢູ່ຄູ່ຕົວກາຍ ປະເສີດຫຼາຍໃຈເປັນຊັບບໍ່ອັບຈົນ. ທຸກຄົນມີສິດຄິດ ທຸກຄົນມີສິດເວົ້າ ແຕ່ການທີ່ຈະເວົ້າຂອງເຮົາກະໃຫ້ຢູ່ໃນຂອບເຂດ ໃຫ້ຢູ່ໃນຄວາມພໍດີ ເພາະວ່າການຜິດທ້ອງຕ້ອງຖຽງກັນຄົນໃນຄອບຄົວ ຖ້າຫາກບໍ່ຖືກບໍ່ຕ້ອງ ມັນກະຊິເນືອງນັນ ສ້າງກໍ່ບັນຫາຄວາມວຸ່ນວາຍໃຫ້ກັບຄົນທີ່ຢູ່ອ້ອມຂ້າງ ຫຼັກໆກະຄືສັງຄົມ. ສະນັ້ນເຮົາຈຶ່ງສ້າງຄອບຄົວ ເຮົາໃຫ້ເປັນຄອບຄົວວັດທະນະທຳ ໃຫ້ເປັນຄອບຄົວທີ່ມີຄວາມຮັກຄວາມຜູກພັນ ວ່າໄດ້ງ່າຍຄືຄອບຄົວທີ່ມີສິນມີທຳ ມີຄວາມຮັກຄວາມສາມັກຄີ. ຄັນເຮົາມີຄວາມຮັກຄວາມສາມັກຄີຢູ່ໃນຄອບຄົວ ມັນກໍຈະດີອອກໄປສູ່ພາຍນອກ ສັງຄົມກໍຈະໄດ້ຮັບອານິສົງ ສັງຄົມກໍຈະໄດ້ຮັບສິ່ງທີ່ດີງາມ. ສະນັ້ນ ທຸກຄົນມັນກໍລ້ວນແລ້ວແຕ່ມີຄວາມລຳບາກຍາກຈົນກັນໝົດ ທຸກຄົນມີຄວາມຂາດ ຂາດ ບໍ່ມີຄວາມພຽງພໍດອກ ບໍ່ວ່າຈະຜູ້ລວຍ ບໍ່ຈະວ່າຜູ້ຈົນ ຕົວຕົນບໍ່ສົມອົງປະກອບ ຫຼືວ່າເຮົາຜູ້ທີ່ສົມສ່ວນ ຮ່າງກາຍ ທຸກຢ່າງມີຄວາມພຽບພ້ອມ ກໍລ້ວນແລ້ວແຕ່ມີຄວາມຂາດ. ຫຼັກໆ ເຮົາກໍຄືຂາດໃຈ ຕາບໃດໃຈເຮົາບໍ່ພໍ ມັນກໍບໍ່ມີຄວາມພຽງພໍ ສະນັ້ນເຮົາຈົ່ງໃຫ້ໃຈເຮົາມີຄວາມພໍ. ເມື່ອເຮົາມີໃຈມີຄວາມພໍແລ້ວ ເຮົາກໍຈະຮູ້ເປົ້າໝາຍຂອງຊີວິດ. ເມື່ອເຮົາມີ ເມື່ອເຮົາໄດ້ ບ້ານໃຫຍ່ເຮືອນງາມ ດິນດອນຕອນຫຍ້າ ລົດໂກ້ຄັນຫຼູ ຄູ່ຄອງ ຊັບສົມບັດ ອຳນາດວາສະໜາ ເຖິງຍາມທີ່ເຮົາຈາກໄປ ບໍ່ມີສິ່ງໃດຈະຕິດຕົວກາຍເຮົາໄປ. ບໍ່ມີສິ່ງໃດທີ່ຈະໃຫ້ເຮົາກຳເຮົາຈັບ. ມີພຽງແຕ່ເຮົາຕ້ອງສົ່ງຄືນເບິດ ແມ້ກະທັ່ງຕົວກາຍ ຕົນຕົວເຮົາກໍເປັນເຖົ້າທຸລີ. ສະນັ້ນຄົນທຸກຄົນ ຈະສູງຕ່ຳດຳຂາວ ມັນກໍບໍ່ແຕກຕ່າງຫຍັງກັນເນາະ. ສະນັ້ນຈຶ່ງຢາກໃຫ້ຫຼາຍຄົນຄິດ ຮັກຊາດ ຮັກບ້ານ ຮັກເມືອງ. ເຮົາຮັກຈັ່ງໃດ? ຮັກເຜົ່າພັນ ຄືດັ່ງສື່ຕ່າງໆ ທີ່ຫຼາຍຄົນກໍໄດ້ຕິດຕາມ ຕອບໂຕ້ວ່າກັນ. ເຮົາຄົນພາເຂົ້າດຽວກັນເດ້ ລູກເຂົ້າໜຽວ ສຽງແຄນ ຄຳວ່າຄົນລາວ ຊາດລາວ ເຮົາກໍຄິດກັນ ຕຶກຕອງກັນ. ເວລາທີ່ມັນຜ່ານໄປກັບປັດຈຸບັນ ໂລກເຂົ້າໄປໄກລະ ໂລກເຂົ້າໄປໄກລະ. ຊາດບ້ານເມືອງ ຈາກເກົ່າມາເຖິງປັດຈຸບັນ ມີຄວາມແຕກຕ່າງຄືແນວໃດ? ຄອບຄົວເຮືອນຊານ ການນຳທຸກພາກສ່ວນ ນັກຮຽນນັກສຶກສາ ການເປັນຢູ່ ຈາກທີ່ເຮົາບໍ່ມີເຂື່ອນ ມີເຂື່ອນ, ຈາກທີ່ເຮົາບໍ່ມີຍານພາຫະນະທີ່ດີທີ່ງາມ ເຮົາມີ, ຈາກທີ່ເຮົາບໍ່ມີຕຶກ ບໍ່ມີຫ້າງທີ່ສູງທີ່ໃຫຍ່, ຈາກທີ່ບໍ່ມີນານາປະເທດມາຢ້ຽມມາເຢືອນ ມາສ້າງສາພັດທະນາບ້ານເຮົາ ເຮົາມີຫຼາຍສິ່ງຢ່າງທີ່ມັນແຕກຕ່າງ, ຫຼາຍສິ່ງຢ່າງທີ່ມີຄວາມກ້າວໜ້າ. ສະນັ້ນຈຶ່ງຢາກຝາກໃຫ້ຄົນກັບໃນຄອບຄົວຄິດ ມີຄວາມຮູ້ ຊ່ວຍກັນໄປໃນທາງທີ່ດີ ມີແກ້ວແຫວນເງິນທອງ ນຳມາພັດທະນາຊາດບ້ານເມືອງ ແນວໃດຊິດີຊິງາມ ແນວໃດຊິຮຸ່ງຊິເຮືອງສີວິໄລ ເປັນໃບໜ້າໃບຕາເອກອ້າງໃຫ້ກັບນານາປະເທດ. ເຮົາຊ່ວຍກັນລະດົມຈິດໃຈ ວ່າກັນ ຜິດກັນ ຮ້າຍກັນ ກະຄົນພາເຂົ້າດຽວກັນ. ສະນັ້ນຈຶ່ງຢາກບອກວ່າ ຄົນລາວເຮົາເປັນຄົນເລົ້າເຂົ້າໃຫຍ່ ເປັນຄົນທີ່ຮັກເຜົ່າພັນ ຮັກວົງຕະກູນ ຮັກເຊື້ອຊາດ ແລະກະຮັກຮີດຄອງປະເພນີ. ເຮົາຮູ້ຮັກຮູ້ສາມັກຄີ ເຮົາກະຮູ້ອະໄພ. ຫວັງວ່າຫຼາຍທ່ານ ເວລາທີ່ຜ່ານໄປ ເຮົາຄົນໃນຄອບຄົວ ມັນຖິ້ມກັນບໍ່ໄດ້ດອກ ຖິ້ມກັນບໍ່ໄດ້. ແຕ່ທຸກຄົນເຮົາເວົ້າໄດ້ ແຕ່ເຮົາຖິ້ມກັນບໍ່ໄດ້. ໃນພື້ນຖານຄວາມເປັນຈິງ ເຮົາຖິ້ມເຜົ່າພັນເຮົາບໍ່ໄດ້ ຖິ້ມຍາດພີ່ນ້ອງ ຖິ້ມເຄືອຍາດເຮົາບໍ່ໄດ້ດອກ ຖິ້ມຊາດ ຖິ້ມບ້ານເມືອງເຮົາບໍ່ໄດ້. ເຮົາເວົ້າໄດ້ ແຕ່ເຮົາຖິ້ມກັນບໍ່ໄດ້ ເພາະວ່າເຮົາຄືຄົນລາວ. ເຮົາຄືຄົນລາວ ລູກເຂົ້າໜຽວ ສຽງແຄນ ດອກຄູນເຫຼືອງ ຈຳປາຫອມ ສາຍຄອງທີ່ກວ້າງໄກໃຫຍ່ຍາວ ນັ້ນແຫຼະ ເຮົາຖິ້ມກັນບໍ່ໄດ້. ເຮົາຈະຢູ່ໃສ ຢູ່ໃກ້ຢູ່ໄກ ເຮົາກໍເວົ້າໄດ້ ແຕ່ເຮົາຖິ້ມກັນບໍ່ໄດ້. ນີ້ແຫຼະຄືຫົວໃຈຫຼັກຂອງຄົນລາວເຮົາແຫຼະ. ຢາກໃຫ້ທ່ານຄິດພິຈາລະນາ ຫຼາຍໆທ່ານທີ່ໄດ້ເວົ້າໄດ້ວ່າຕອບໂຕ້ ຜູ້ຂ້າກໍຜູ້ໜຶ່ງທີ່ຮັກຊາດ ຮັກບ້ານເມືອງ ຮັກພີ່ນ້ອງ ຮັກເຜົ່າພັນ ຮັກຜູ້ທີ່ຢູ່ໃກ້ຢູ່ໄກ. ຍາມໃດຫົວໃຈຂອງຜູ້ຂ້າກໍຄິດເຖິງ ຮັກເຖິງ ເຄົາລົບຢຳເກງເຊື້ອຊາດເຜົ່າພັນມາໂດຍຕະຫຼອດ. ໃນຊີວິດຜູ້ຂ້າກະມີຄັ້ງນີ້ຄັ້ງໜຶ່ງຄັ້ງດຽວ ທີ່ໄດ້ເວົ້າໄດ້ວ່າ ສື່ສານໃຫ້ກັບພີ່ນ້ອງທີ່ຢູ່ໃກ້ຢູ່ໄກໄດ້ຮັບຮູ້ເຖິງຫົວໃຈຫຼັກໆ. ເຮົານີ້ຄົນເລົ້າເຂົ້າໃຫຍ່ ຄົນລາວ ຢູ່ໃສກໍຍັງມີຄວາມເປັນລາວ. ສະນັ້ນ ຢ່າລືມວ່າ ທຸກຄົນເວົ້າ ແຕ່ວ່າເຮົາຖິ້ມກັນບໍ່ໄດ້. ເວົ້າງ່າຍໆ ເຮົາຂ້າກັນບໍ່ໄດ້ ອ້າຍນ້ອງເຮົາເອງ. ສະນັ້ນ ຕື່ມເຕັມ ເພີ່ມຕື່ມ ຄວາມຮັກຄວາມແພງ ການເວົ້າການວ່າ ແຕະຕ້ອງອຸດົມການແນວຄິດ ຜູ້ຂ້າກໍນ້ອມນົບ ເຄົາລົບຮັກດ້ວຍໃຈ ບໍ່ມີແນວຄິດເປັນອື່ນ ເພາະວ່າເຮົາຄົນໃນຄອບຄົວບົນພື້ນຖານຄວາມເປັນຈິງເນາະ. ກໍຝາກນ້ອຍໜຸ່ມຍິງສາວຫຼາຍທ່ານ ໃນການສື່ສານ ການກົດໄລ້ກົດແຊ ການຂຽນ ການເວົ້າ ກໍຂໍໃຫ້ທຸກຄົນເອົາຢູ່ໃນຄວາມພໍດີ ການສື່ສານ ການເວົ້າຕ່າງໆ ເຮົາເວົ້າໄປຫຼາຍ ເກີນໄປຫຼາຍ ອາຍເພິ່ນຜູ້ຟັງ ອາຍເພິ່ນຜູ້ຕິດຕາມ. ຄູ່ມື້ນີ້ເຮົາມາແຂ່ງກັນ ແຂ່ງຄວາມຮູ້ຄວາມສາມາດ ເພາະວ່າໂລກຄູ່ມື້ນີ້ຕ້ອງການຄົນສະຫຼາດ ຕ້ອງການຄົນມີອຸດົມການ ຕ້ອງການຄົນມີຄວາມຮູ້ ມາພັດທະນາບ້ານເມືອງ. ເຮົາຕ້ອງກິນອັນດີ ນຸ່ງອັນງາມ ລົດຂີ່ຄັນໃຫຍ່ ຄັນຫຼູ ຄັນໂກ້ ຄັນງາມ ເຮືອນກໍຕ້ອງຢູ່ເຮືອນຫຼັງໃຫຍ່ ເພາະວ່າໂລກມັນຈະເລີນສີວິໄລ ຍຸກ 5G ແລ້ວ. ເຮົາຈະຍຶດຖື ຍຶດຕິດ ຜິດຖຽງເວົ້າວ່າມັນບໍ່ສົມຄວນ. ແຕ່ທຸກຄົນກໍມີສິດທີ່ຈະຄິດ ທຸກຄົນມີສິດທີ່ຈະເວົ້າ ແຕ່ວ່າຢ່າລືມວ່າເຮົາເວົ້າໄດ້ແຕ່ປາກ ເຮັດຫຍັງກັນບໍ່ໄດ້ດອກ ວ່າເຮົາມີຢູ່ໃນໃຈເຮົາກໍຄືຄວາມຮັກ. ເພາະວ່າຄົນລາວນີ້ຄົນຮັກເຜົ່າພັນເດ້ ບໍ່ມີຫົວໃຈໃດທີ່ຈະແຍກແບ່ງ ໃຫ້ເຮົາແຍກຈາກກັນໄດ້. ເພາະວ່າເຮົາມັນລູກເຂົ້າໜຽວ ປັ້ນເຂົ້າໜຽວເດ້ ມັນແໜ້ນ ມັນແກ່ນ ສຽງແຄນນີ້ກ້ອງດັງໄກ. ສະນັ້ນ ກໍຂໍໃຫ້ທຸກຄົນຈົ່ງຄ່ອຍໆເບົາໆ ອັນໃດບໍ່ເຂົ້າໃຈຄ່ອຍປັບແກ້ວ່າກັນໄປ. ລູກຫຼານຜູ້ເກີດໃໝ່ໃຫຍ່ລຸນ ກ່ອນຈະຂຽນ ກ່ອນຈະເວົ້າ ຕື່ມເຕີມອີກບາດໜຶ່ງ ກໍເບິ່ງຄັກແນ່ ເພາະວ່າໂລກການສື່ສານນີ້ມັນໄປໄກ ມັນມີການປອມແປງກັນ ມີການປອມແປງກັນຫຼາຍເກີດຂຶ້ນ. ການປອມແປງກັນນຳມາຊຶ່ງຄວາມບໍ່ເຂົ້າໃຈ ນຳຊຶ່ງບັນຫາ. ສະນັ້ນ ກ່ອນຈະເວົ້າ ກ່ອນຈະຂຽນ ກ່ອນຈະກົດໄລ້ກົດແຊ ກໍລະນຶກຄິດເຖິງວ່າເຮົາມີສ່ວນບໍ່ ຮັບຜິດຊອບຄືແນວໃດ ເບິ່ງຄັກແນ່. ສະນັ້ນບໍ່ເປັນຫຍັງ ອັນໃດມັນຜິດ ກໍຂໍໃຫ້ມັນໄປກັບປີເກົ່າ. ດຽວນີ້ປີ 2020 ແລ້ວ ອີກບໍ່ພໍເທົ່າໃດປີ ກໍຈະມີລົດໄຟເຂົ້າສູ່ບ້ານສູ່ເມືອງ ໃບໜ້າໃບຕາໃໝ່ຂອງບ້ານຂອງເມືອງເຮົາ ຈຸດສຸມແຕ່ລະຈຸດ ແຕ່ລະທ້ອງທີ່ຕ່າງໆ ກໍຈະເກີດມີການປັບແກ້ກໍ່ສ້າງພັດທະນາ ເຂື່ອນໄຟຟ້າກໍຈະເກີດຂຶ້ນ ຕຶກຮ້ານໃຫຍ່ໆ ໂຮງຈັກໂຮງງານ ກໍຈະຫຼັ່ງເຂົ້າມາສູ່ລາວເຮົາລະ. ເພາະວ່າລາວເຮົາກໍຄືໝໍ້ໄຟຂອງອາຊຽນ ກໍຄືໝໍ້ໄຟຂອງທຸກຄົນທີ່ຮ່ວມຊາດ ທີ່ເປັນຄົນລາວນຳກັນຫັ້ນລະ ເປັນຂອງໝົດທຸກຄົນ. ຍາມເຮົາຍາກ ຍາມເຮົາລຳບາກ ເຮົາກໍລຳບາກນຳກັນ. ຍາມເຮົາສະບາຍກໍຈັ່ງສະບາຍນຳກັນ. ທຸກຢ່າງຄູ່ມື້ນີ້ ຕາມຂ້າພະເຈົ້າໄດ້ເບິ່ງ ໄດ້ເຫັນ ໄດ້ຮູ້ ກໍເບິ່ງດ້ວຍເປັນກາງ ໃນຄວາມຮັກຄວາມສາມັກຄີ ໃນຄວາມເອົາໃຈໃສ່ຂອງການນຳ. ກໍບໍ່ຕິຜູ້ທີ່ເວົ້າທີ່ວ່າ ຜູ້ທີ່ສະເໜີເລົ່າເວົ້າເຫດການຕ່າງໆ ມີທັງດີ ມີທັງຂໍ້ຕຳໜິຕິຊົມ ມັນກໍຂອງຄູ່ກັນ. ບໍ່ວ່າແຕ່ບ້ານເຮົາເມືອງເຮົາ ບ້ານເພິ່ນກໍຄືກັນ ນານາປະເທດ ຫຼາຍໆປະເທດ ຄົນໃນຊາດກໍມີຄືກັນ. ສະນັ້ນ ການທີ່ຕິເຕືອນ ການທີ່ເວົ້າວ່າກໍເປັນການດີ ແຕ່ໃຫ້ດີຢູ່ໃນຂອບເຂດ. ສະນັ້ນ ເຮົາຈົ່ງຮັກຫວງແຫນແດນດິນ ທີ່ບັນພະບຸລຸດເຮົາມອບໃຫ້ ເປັນເຈົ້ານຳກັນ ປົກປ້ອງນຳກັນ ສ້າງສາພັດທະນາໄປນຳກັນ. ຫຼາຍໆບ່ອນເດ້ ບ້ານເຮົາເມືອງເຮົາ ລ້ວນແລ້ວແຕ່ມີແຕ່ສິ່ງດີໆງາມໆ ເຮົາເບິ່ງບ້ານເຮົາຈະເລີນຢູ່ໃສ? ຈະເລີນຢູ່ວັດທະນະທຳ, ຈະເລີນຢູ່ຮີດຢູ່ຄອງ, ຈະເລີນຢູ່ເຜົ່າ. ລາວເຮົາມີຈັກເຜົ່າ? ແຕ່ລະເຜົ່າກໍມີບັນພະບຸລຸດ, ແຕ່ລະເຜົ່າກໍມີທີ່ມາ, ມີປະຫວັດ. ສະນັ້ນນີ້ແຫຼະຄວາມຈະເລີນສີວິໄລຂອງເຮົາ. ສະນັ້ນເຮົາຈົ່ງເອົາຫົວໃຈຫຼາຍດວງມາສ້າງຮັກສ້າງແພງ, ມາກໍ່ສ້າງບ້ານເມືອງໃຫ້ເດີນກ້າວໄກໄປສູ່ຈຸດໝາຍ ກໍຄືຄວາມສີວິໄລຮຸ່ງເຮືອງ, ຄືຄວາມສຸກຂອງຄົນໃນຊາດ. ຫຼາຍໆຄັ້ງທີ່ຜູ້ຂ້າໄດ້ຕິດຕາມຂ່າວ, ຫຼາຍໆຄັ້ງທີ່ຜູ້ຂ້າໄດ້ມີການສື່ສານ, ຈະເປັນທາງບົດເພງ, ຈະເປັນທາງການເວົ້າການວ່າ, ຈະເປັນການຕິດຕາມຜູ້ທີ່ເວົ້າທີ່ວ່າ, ກໍນ້ອມນົບສຳນຶກຮັກ ຂອບອົກຂອບໃຈນັກປາດຄູອາຈານທີ່ມີການແນະນຳ, ຍ້ອງຊົມຕິວ່າ ກໍບໍ່ໄດ້ມີຫຍັງໃນຈິດໃນໃຈ, ກໍນ້ອມຮັບເປີດກວ້າງເນາະ ໃນຄຳຕຳໜິຕິຊົມ. ເອົາ ບາດນີ້ກໍອອກຈາກເລື່ອງ ເຂົ້າສູ່ເລື່ອງກ່ຽວກັບວິຊາອາຊີບຂອງຫຼາຍໆທ່ານ. ເພາະວ່າການໃຊ້ ການເຮັດ ການຫາວິຊາອາຊີບແຕ່ລະຄົນກໍແຕກຕ່າງກັນໄປ. ບາງຄົນກໍແບກຫາມສາມລໍ້, ບາງທ່ານກໍຂັບລົດໂດຍສານ, ບາງທ່ານກໍເຮັດກະເສດ, ບາງທ່ານກໍເປັນພະນັກງານທະຫານ ຕຳຫຼວດ ຄູ ໝໍ ກະເສດຕະກອນ ຕ່າງວິຊາອາຊີບ. ສະນັ້ນແຫຼະ ຈຶ່ງນີ້ແຫຼະຄືຄວາມແຕກຕ່າງຂອງແຕ່ລະຈຸດແຕ່ລະຄົນ. ມັນເມື່ອມີຄວາມແຕກຕ່າງ ແຕ່ທຸກອົງປະກອບມັນກໍຂາດສິ່ງໃດສິ່ງໜຶ່ງບໍ່ໄດ້. ຊາວນາຈະຂາດພັນເຂົ້າທີ່ດີກໍບໍ່ໄດ້, ພໍ່ຄ້າຈະຂາດກະເສດກໍບໍ່ໄດ້, ຄູຈະຂາດລູກສິດນັກຮຽນກໍບໍ່ໄດ້. ສະນັ້ນທຸກຄົນມັນຕ້ອງນ້ຳເພິ່ງເຮືອ ເສືອເພິ່ງປ່າ ຄືເພິ່ນວ່າ. ເສືອກໍຕ້ອງອາໄສປ່າດົງທີ່ກວ້າງໃຫຍ່, ຄວາມອຸດົມສົມບູນ, ນ້ຳກໍຕ້ອງອາໄສຮ່ອງຫ້ວຍ, ເຮືອກໍຕ້ອງອາໄສມີນ້ຳຈັ່ງໄປໄດ້ ວ່າຊັ້ນຊະເນາະ. ສະນັ້ນເຮົາມີຄວາມແຕກຕ່າງ, ຜູ້ຂ້າກໍຈະຕື່ມເຕັມຕະຫຼອດ, ຈະອອກມາເວົ້າ ຈະລົມ ຈະເຖິງ ສົ່ງທາງສື່ ຢູທູບ ລາຍ ແອັບຕ່າງໆ ດາວປະກາຍ ໃນນາມດາວປະກາຍ ກໍເປັນຄົນໜຶ່ງທີ່ຂໍໂທດເນາະ ການເວົ້າການວ່າ ເພາະວ່າໂດຍຫຼັກຜູ້ຂ້າກໍພຽງແຕ່ ປ.3 ກໍບໍ່ຈົບເນາະ ການສຶກສາ, ແຕ່ບາງທ່ານກໍຮຽນຈົບຊັ້ນສູງ ປະລິນຍາຕີ ປະລິນຍາໂທ ປະລິນຍາເອກ. ກະຂໍໃຫ້ທ່ານຈົ່ງນຳເອົາຄວາມຮູ້ວິຊາທີ່ມີຢູ່ໃນຕົວມາພັດທະນາຊາດບ້ານເມືອງເຮົາ, ມາສ້າງເສີມເຕີມແຕ່ງສິ່ງທີ່ຂາດ. ດຽວນີ້ເຮົາມັນຫຼາຍບ້ານຫຼາຍເມືອງມາທ່ຽວ ມາທ່ອງມາທ່ຽວບ້ານເຮົາ ມາເຫັນໃບໜ້າໃໝ່ ຫຼາຍຢ່າງທີ່ເພິ່ນເຮັດບໍ່ໄດ້ ບ້ານເມືອງເພິ່ນເຮັດບໍ່ໄດ້. ຜູ້ທີ່ໃກ້ຕິດແທບກັບເຮົາ ເຮົາກໍເຮັດໄດ້ ສ້າງໄດ້. ເຮົາມີຄວາມຮັກຄວາມສາມັກຄີ ຮ່ວມພາເຂົ້າເວົ້າລົມຫົວມ່ວນ ຖືວ່ານີ້ລະຄົນລາວ. ໄປໃຕ້ກໍສະບາຍ ຄູ່ມື້ນີ້ໄປເໜືອກໍສະບາຍ ບໍ່ມີລະ ນອນວັນສັນຂາຈັ່ງຮອດ. ຄັນໄປໃຕ້ຈາກນະຄອນວຽງຈັນກະພຸ້ນລະ ເຖິງນະຄອນປາກເຊກະມື້ດຽວ ບໍ່ຄ່ຳຊ້ຳ ອອກຕອນເຊົ້າກະ ຈະໄປທາງເໜືອ ຊຽງຂວາງ ຫຼວງພະບາງ ບໍ່ແກ້ວ ບໍ່ເຕັນ ໄຊຍະ ທາງນັ້ນສະບາຍ. ລົດກະມີສອງຊັ້ນສາມຊັ້ນລະຄູ່ມື້ນີ້ ອີກບໍ່ພໍເທົ່າໃດມື້ເທົ່າໃດວັນກໍຈະມີລົດໄຟ ຈະມີທາງດ່ວນ. ນີ້ ເຮົາຕ້ອງການຄົນມີຄວາມຮູ້ ຕ້ອງການຄົນທີ່ຮັກພີ່ຮັກນ້ອງເບິດມາປົກປ້ອງ ເພາະວ່າການທີ່ເຮົາຈະເລີນ ການທີ່ບ້ານເມືອງເຮົາພັດທະນາກວ້າງໄກ ມັນກໍຈະມີຫຼາຍຢ່າງທີ່ເກີດຂຶ້ນ. ຄົນສວຍໃຊ້ ຄົນປອງຮ້າຍ ຄົນຄິດບໍ່ດີກັບຊາດບ້ານເມືອງມັນກໍມີ. ສະນັ້ນເຮົາກໍຕ້ອງການຄົນທີ່ມີຄວາມຮູ້ມາປົກປ້ອງ ມາເບິ່ງແຍງ ມາໃຫ້ທິດໃຫ້ທາງເນາະ. ສະນັ້ນ ຄົນເຮົາມັນຫຼາຍອາຊີບ ຫຼາຍວິຊາອາຊີບ ຫຼາຍການເຮັດການຫາ. ສຳຄັນຢູ່ຫຼັກໆ ເຮົາກໍຈະຍາກຈະຈົນຈະລຳບາກ ກໍເດີນສາຍກາງ ກໍຄື ຖ້າເວົ້າທາງທຳກໍມີທຳມະໃນໃຈ ສິນຫ້ານີ້ແຫຼະຫຼັກໆ. ເອົາເນາະ ມື້ນີ້ກະໜ້ອຍໜຶ່ງ ໃຊ້ເວລາໄປກະຊິຕົກຢູ່ 15-16 ນາທີ ຕື່ນຈາກທີ່ນອນ ຕົ້ມໝໍ້ກາເຟ ກໍມາເລົ່າເວົ້າເຊັ່ນເກົ່າເຊັ່ນເຄີຍ ທ່າມກາງສຽງໄກ່ຂັນ ໄດ້ບັນຍາກາດດີ. ກໍຂອບໃຈນຳເພື່ອນມິດທີ່ວ່າຢາກຈະໃຫ້ໄລສົດ ທີ່ວ່າຈະຢາກໃຫ້ມີພາບສົດໆ ລາຍການສົດໆ. ອີກບໍ່ດົນເດີ ເຮົາຈະເຮັດລາຍການສົດ ແລ້ວຄອຍຕິດຕາມກັນ. ກໍຊິເອົາຊ່ວງທີ່ທ່ານເໝາະທ່ານສົມໄດ້ຕິດຕາມນີ້ແຫຼະ. ຂອບໃຈທຸກກຳລັງໃຈ ຂອບໃຈພີ່ນ້ອງຮ່ວມຊາດ ຂອບໃຈທັງພີ່ນ້ອງຢູ່ທັງໃນ ແລະ ຕ່າງປະເທດ ທີ່ເວົ້າເລົ່າຖາມເຖິງ ທີ່ໃຫ້ຂໍ້ຄິດຂໍ້ເຫັນຕໍ່ກັບຊາດບ້ານເມືອງ. ນັບຖືຮັກແພງທ່ານ ຂໍໃຫ້ທ່ານມີສຸຂະພາບອະນາໄມສົມບູນ ທຸກທີ່ທຸກບ່ອນ. ອວຍພອນໃຫ້ໄຊແກ່ຄົນທີ່ຕິດຕາມ ຄົນທີ່ຟັງ ກົດໄລກົດແຊ. ຜູ້ຂ້າດາວປະກາຍ ສຸກໂຊກດີຈົ່ງເກີດມີແກ່ທ່ານ.